ເອົາ ມື້ນີ້ກໍຊິມາສຳພາດຄົນກິນບັກໝີ່ເນາະ ຫຼືວ່າສົມບິນເນາະ ທີ່ວ່າມາກິນບັກໝີ່. ກິນກໍຄືວ່າມາແຕ່ສວນເນາະທຸກຄົນ ມາແຕ່ສວນແລ້ວມາກິນບັກໝີ່. ເບິ່ງມືກໍບໍ່ທັນໄດ້ລ້າງເນາະທຸກຄົນ ມາກິນເລີຍ. ກິນແບບບໍ່ລ້າງມືນີ້ ມັນຊິມີລົດຊາດບໍ່ເນາະ? ມີຢູ່ ມີຊິເຄັມໆແດ່. ແບບ ບໍ່ລ້າງມືແດ່. ແບບວ່າຮູ້ສຶກເຄັມໆເນາະ. ວ່າມັນຢາກນົວນະ ຈັບໝາກໄມ້. ໝາກໝີ່ກໍສຸກທຳມະດາເລີຍທຸກຄົນ ສຸກກໍບໍ່ສຸກ ບໍ່ທັນແຫ້ງເນາະ. ມາຕິ ມາຕິກະ ມາຕິ ມາ ມາ ມາກະ ມາ ມາກິນນຳກັນນີ້ນະ ມາ. ແຊບທຸກຄົນ ບາງຄົນຊິລອງກິນນຳນະ ຢ້ານວ່າ ລອງນະ ແຊບຢູ່ເດ້ ແຊບຢູ່ເດ້ ລອງເລີຍ. ນີ້ເນາະ. ຫວານນະ ຫວານນະ ນີ້ມັນແຊບໆຢູ່. ຫວານສົ້ມນະທຸກຄົນ ຫວານ ຫວານສົ້ມໆ ແລ້ວກໍພໍກິນຢູ່ທຸກຄົນ. ພໍດີດຳ. ຫວານເດ້ກະ. ມາ. ອໍ ມາກິນບັກໝີ່ເດີ. ໝົດແລ້ວເນາະ. ກິນຜູ້ດຽວເກືອບໝົດ ໂຈະໃຫ້ເຂົາເນາະ. ໂຕນີ້ເພິ່ນວ່າໂຈະໃຫ້ເຂົາເນາະທຸກຄົນ ເພິ່ນກິນໝົດໂຕນີ້ ແລ້ວກະໂຕນີ້ເນາະ. ໂອ້ ໂຄດຫຼາຍເລີຍ ລວມໆປະມານໄດ້ໂລປາຍເນາະ ທີ່ລາວກິນ. ປະມານໂລປາຍ. ເອົາ ຄລິບນີ້ກໍຊິຈົບສ່ຳນີ້ເນາະ ຝາກກົດໄລກົດແຊແດ່ເດີທຸກຄົນ. ກົດໄລກົດແຊເນາະ. ເອົາ ບາຍບາຍກ່ອນຕິ. ເອີ.